ມີລົດໃຊ້ຄອບຄົວ ເພິ່ນຝາກຂາຍມານຳສະເໜີທຸກທ່ານເດີ. ເປັນຣີໂວໂຕສູງສີ່ປະຕູ ປີ 2020 ໃນໂຕລົດເນາະ, ເກຍກະປຸກຫົກສະປີດ, ກ້ອງຈໍຄົບເນາະ, ເບາະໄຟຟ້າ, ແອຫຼັງ, ອອບຊັນເຕັມເດີທຸກທ່ານເດີ. ໂສມໜ້າໝູປ່າງາມໆ, ດຽວພາທຸກທ່ານໄປຮັບຊົມກັນເລີຍໄປ. ທັງຊ່ອງເຮົາເອງ ເຈເອັນ ລາວຄ້າລົດລາວ, ຂ້າຕົວເອງ ໂຈນັດ ຈັນທະສອນ. ມື້ນີ້ມີລົດມານຳສະເໜີອີກໜຶ່ງຄັນເດີ, ເປັນລົດໃຊ້ຄອບໃຊ້ຄົວເນາະ, ລົດຂອງອ້າຍຄົນຮູ້ຈັກຮັກແພງ ເພິ່ນໃຫ້ຣີວິວຂາຍຊ່ວຍໃຫ້ເນາະ. ຄັນນີ້ເປັນສີບຣອນເດີ, ເກຍກະປຸກໂຕສູງ, ແມັກແຕ່ງ, ແຕ່ວ່າຄັນຢາກໄດ້ແມັກເດີມກໍມີໃຫ້. ມີກ້ອງມີຈໍ ອອບຊັນເຕັມຄັນນີ້, ອອບຊັນໂຕຈີ ເປັນເບາະໄຟຟ້າ, ແອຫຼັງ, ຕາໂບໂລສາຍເດີມ, ເອກະສານຄົບ. ໃນໂຕລົດເປັນລົດປີ 2020 ເນາະ, ສີສັນກະມີເກັບມີຂັດຢູ່ແລ້ວ, ລົດມືສອງເນາະ, ລົດຂີ່ໃນເຮືອນໃນຊານ ໃນສູນເດັກສູນນ້ອຍ. ສວຍໆງາມໆ. ລາຄາຄັນນີ້ຖືກຢູ່ 680 ລ້ານເນາະ. ປົກກະຕິລຸ້ນນີ້ຄັນຢູ່ຮ້ານຢູ່ໂຮງໝູ່ກໍຂາຍ 700 ປາຍເນາະ, ແຕ່ວ່າຊ່ວງນີ້ລາຄາພິເສດ ຊ່ວງລະດູຝົນ ຂອງແຈກຂອງແຖມກໍມີຄົບເນາະ. ໂຕນີ້ເປັນໂສມໜ້າໝູປ່າເນາະ, ງາມໆ ຕາ LED ສວຍໆ. ສີສັນນີ້ເພິ່ນເກັບຂັດມາເນາະ, ງາມໆເລີຍ. ນີ້ ດຽວພາທຸກທ່ານເຂົ້າໄປເບິ່ງລົດທາງໃນກໍໄດ້ໄປ. ເອີ ມາເບິ່ງທາງໃນຫ້ອງຄົນຂັບເນາະ, ໂຕນີ້ເປັນເບາະໄຟຟ້າ ປັບໄດ້ແປດລະດັບ, ຕາໂບໂລໃຫ້ມາເປັນສາຍເດີມ, ຈໍສຳຜັດ, ເກຍກະປຸກຫົກສະປີດ, ເບາະໜັງຂອງຣີໂວເນາະ, ອີໂຄໂໝດ ເພີໂໝດ ຖືວ່າມີໃຫ້ຄົບຄັນ. ອອບຊັນເຕັມນີ້ຫາຍາກເດີ ແລ້ວກໍພິເສດເນາະ, ມີແອຫຼັງໃຫ້ພ້ອມຄັນນີ້. ມີແອຫຼັງເຢັນຈຽບສະບາຍ. ໄອ້ດອກເພດານກະຕາມການໃຊ້ງານເນາະ ຂອງລົດໃຊ້ໃນຄອບໃນຄົວວ່າຊະ. ມັກກະມາໂອ້ມາລົມກັນໄດ້ ສອບຖາມລາຍລະອຽດເພີ່ມເຕີມໄດ້ ມີຕຳໜອກຕຳໜິບ່ອນໃດເນາະ. ຊ່ວງລ່າງກະງາມສະອາດສະອ້າງເດີລົດ ຢ່າງສະເພາະສະກົວມີໃຫ້ຄົບເດີ. ໂຕໃດບໍ່ຄັກບໍ່ແນ່ກະມາໂອ້ລົມກັນ. ລຸ້ນນີ້ຄ່ອນຂ້າງຫາຍາກເນາະ ໂຕລົດປີ 2020 ແວ່ນໂອໂຕ້ ມີລຳໂພງ ກັບປຸ່ມຄອນໂຊນໃນພວງມາໄລ. ເຂັມໄມ້ເນາະ 32,000 ມັນກໍມາເດີມໆແບບນີ້ເນາະ. ບໍ່ແນ່ໃຈວ່າເພິ່ນເອົາຂຶ້ນເອົາລົງບໍ່ເຂັມໄມ້, ມີແຕ່ເຮົາຂາຍຕາມສະພາບ. ມັກກໍມາເບິ່ງມາເຊັກເອົາ ລາຄົມລາຄາກໍມາຕໍ່ມາລອງກັນເນາະ. ເລື່ອງເອກະສານກໍຮັບປະກັນໃຫ້. ເອ ມາເບິ່ງທາງໃນບ່ອນຄົນຂັບເນາະ. ແອເຢັນເນາະ, ແອເປັນແອໂອໂຕ້ແຍກໂຊນ, ເກຍກະປຸກຫົກສະປີດ, ມີກ້ອງຈໍ ເຊັນເຊີຖອຍໃຫ້ພ້ອມເນາະ, ອີໂຄໂໝດ ພາວເວີໂໝດ ຂັບຂີ່ສະດວກສະບາຍ ຈັກດີ ແອເຢັນ ຊ່ວງລົງຊ່ວງລ່າງແໜ້ນເດີຄັນນີ້. ລົດມິດອັກເບື້ອງຄົນຂັບ ຖືວ່າເດີມງາມເນາະ. ເອົາເບິ່ງດ້ານຫຼັງເນາະ ຖືວ່າງາມ. ກະຊິມີເກັບສີເກັບສັນເນາະ ເລັກໆນ້ອຍໆ ເກັບເປັນຈຸດເປັນບ່ອນ. ຂອງມິດອັກເບິ່ງນີ້ກະເດີມໆ ເດີມງາມເນາະ. ທາງຫຼັງເນາະ ເດີມ. ມາເບິ່ງທາງໃນຫ້ອງຈັກ ທາງໃນຫ້ອງເຄື່ອງ ແຕ່ວ່າຮັບປະກັນເລື່ອງຈັກນີ້ 100 ບໍ່ຮົ່ວບໍ່ຊຶມ. ຫົວນັອດຫົວຫຍັງກະມີເກັບມີຫຍັງຢູ່ແລ້ວເນາະ. ລົດມືສອງ ຄານນອກຄານໜ້າກະມີເກັບໜ້ອຍໜຶ່ງ ແຕ່ວ່າໂຕ R ກະຍັງເຫັນເນາະ ລູກສອນ ໂຕ L ກະຖືວ່າຍັງເຫັນ. ຈັກບໍ່ຮົ່ວບໍ່ຊຶມ ບໍ່ມີອາຍບໍ່ມີຄວັນ. ຈັກ 2,400 ຈັກນີ້ 100 ເດີ. ສະພາບກໍມາເບິ່ງນຳກັນຕົວຈິງ ມັກໂຕໃດບໍ່ຄັກບໍ່ແນ່ກໍເອົາຊ່າງຫຍັງມາເຊັກເບິ່ງຕົວຈິງນຳກັນ. ຝາກໄປຕື່ມທຸກທ່ານເດີ ກັບຣີໂວເນາະ ປີ 2020 ໂສມໜ້າໝູປ່າ ເກຍກະປຸກຫົກສະປີດ ອອບຊັນເຕັມເນາະ ແຕ່ເປັນເບາະໄຟຟ້າ ແອຫຼັງເດີທຸກທ່ານເດີ. ກ້ອງຈໍໃຫ້ມາຄົບ. ໂຕນີ້ເປັນປ້າຍຈຳປາສັກ ລົດໃຊ້ຄອບໃຊ້ຄົວເນາະ. ຄັນນີ້ລົດອ້າຍເຮົາເອງເພິ່ນຝາກຂາຍ ໃຜສາມາດມາເບິ່ງໄດ້ເນາະ ຢູ່ປາກເຊເດີ ລົດນີ້ເດີ. ມາເບິ່ງຕົວຈິງໄດ້ ລອງຂັບລອງຂີ່ ເອົາຊ່າງມາເບິ່ງໄດ້. ລາຄາເຕັມແມ່ນຖືກຢູ່ 680 ລ້ານເນາະ. ປົກກະຕິລຸ້ນນີ້ນະ ໃນໂຮງເຂົາຂາຍ 700 ປາຍເນາະ ແຕ່ວ່າຊ່ວງນີ້ເພິ່ນວ່າຈັດໂປພິເສດໃຫ້ລູກຄ້າເນາະ ເພິ່ນຈະຂາຍຍ້ອນວ່າເພິ່ນຊິຊື້ລົດຄັນໃໝ່ເນາະ. ກໍເລີຍວ່າໃຫ້ເຮົາມາຣີວິວເຈົ້າຂາຍໃຫ້. ໃຜມັກກໍທັກມາໄດ້ເດີ 973300679 ເນາະ ມີລາຄາພິເສດໃຫ້ກັນເດີທຸກທ່ານ. ແລ້ວກໍໃຜພາຄົນມາຊື້ມາຂາຍ ມີຄ່າແນະນຳໃຫ້ເລີ່ມຕົ້ນ 1 ລ້ານຫາ 15 ລ້ານກີບເດີ. ຢ່າລືມທັກທາຍສະບາຍດີກັນເຂົ້າມາໄດ້ເນາະ ຈ່າຍສົດຈ່າຍຜ່ອນໄດ້ທຸກທ່ານເນາະ. ຂອງແຈກຂອງແຖມກໍຖືວ່າມີໃຫ້ຄືເກົ່າເນາະ. ຂ້າພະເຈົ້າເອງ ໂຈນັດ ຈັນທະສອນ ໃນຊ່ອງ JN ລາວຄ້າລົດລາວ ຜູ້ຕິດຕາມຫຼາຍກວ່າແສນກວ່າຄົນ. ຂໍຂອບໃຈທຸກທ່ານ ແລ້ວເຈີກັນໃນຄລິບຕໍ່ໄປ.